ປັດຈຸບັນນີ້ຢູ່ໃນເຮືອນໃນຊານນ້ອງນີ້ ຢູ່ນຳກັນທັງເບິດນະຈັກຄົນຕອນນີ້? ຕອນນີ້ຫາ ມີສາມຄົນ. ມີໃຜແດ່? ມີພໍ່ ມີແມ່ ແລ້ວກໍມີນ້ອງ. ໂອ້ ລູກສາວດຽວບໍ່? ແມ່ນ. ຄົນເນາະ ເປີດພາບມາໃນມື້ນີ້ກໍຖືວ່າພາມາຫາຜູ້ສາວອີກແລ້ວທຸກຄົນເນາະ. ໂດຍ ສະບາຍດີ. ສະບາຍດີເນາະ. ກ່ອນອື່ນກໍແນະນຳໂຕແດ່ ຊື່ຈັ່ງໃດນີ້? ຊື່ແດ່. ຊື່ຫຍັງເກາະ? ຊື່ແຫຼ່. ຊື່ແຫຼ່ເນາະ. ໂດຍ. ອາຍຸຈັກປີແລ້ວ? 22 ປີ. ອາຍຸ 22 ປີເນາະທຸກຄົນ. ໂຕ ເປັນຈັ່ງໃດ ເປັນຜູ້ສາວໂສດ ແປວ່າເຄີຍສ້າງຄອບຄົວມາແລ້ວ? ໂສດ. ເຄີຍສ້າງຄອບຄົວມາແລ້ວບໍ່? ບໍ່ເຄີຍ. ບໍ່ເຄີຍເນາະ. ກໍຄືມາໃນມື້ນີ້ຈັ່ງໃດ ເປີດໃຈນີ້ ຢາກໄດ້ຄົນຄຸຍຊື່ໆບໍ່? ຄູ່ຊີວິດ. ຢາກໄດ້ຄູ່ຊີວິດ. ພ້ອມສະຫຼະໂສດບໍ່? ໂດຍ. ໂດຍ ໃນການມາເປີດໃຈໃນມື້ນີ້ນີ້ ຄິດໄວ້ຢູ່ບໍ່ວ່າຊິເປີດໃຈລົມກັບຜູ້ບ່າວທາງໃດແດ່? ທາງໃດກໍໄດ້. ທາງໃດກໍໄດ້. ໂດຍ. ເປັນໜຸ່ມລາວໜຸ່ມໄທຫຍັງ ຢູ່ເມືອງນອກກໍໄດ້ເບິດເນາະ? ໂດຍ. ໂດຍ ອາຍຸໄດ້ສະ ຊິເອົາຫຼາຍປານໃດ? ປະມານ 40 50 ກໍໄດ້. 40 50 ຖືວ່າໄດ້ເນາະ? ໂດຍ. ຢາກເພີ່ມຂຶ້ນອີກປະມານສັກ 60 ນີ້ ຊິວ່າຈັ່ງໃດ ເຖົ້າໄປບໍ່? ແມ່ນ. ເລີຍວ່າຢູ່ໃນ 50 ເນາະ? ໂດຍ. ໃນ 40 50 ນີ້ ຖ້າວ່າເປັນພໍ່ຮ້າງພໍ່ໝ້າຍລູກຕິດນີ້ ກໍຊິຮັບໄດ້ບໍ່? ຮັບໄດ້. ຮັບໄດ້. ໂດຍ. ເອົາເປັນສາມີໄດ້ເນາະ? ໂດຍ. ໂດຍ ຄືປັດຈຸບັນນີ້ນ້ອງເຮັດວຽກເຮັດງານຫຍັງທຸກມື້ນີ້? ໂຮງງານຢາສູບ. ໂຮງງານຢາສູບ. ໂດຍ. ເຮັດຢູ່ຫັ້ນດົນແລ້ວບໍ່? 2 ເດືອນ. 2 ເດືອນແລ້ວ. ເປັນຈັ່ງໃດການງານ? ກະດີຢູ່. ດີຢູ່ ແຕ່ເງິນບໍ່ພໍໃຊ້ ເງິນເດືອນໜ້ອຍ. ເງິນເດືອນຫຼາຍປານໃດ? 3 ລ້ານປາຍ. 3 ລ້ານປາຍ ບໍ່ພໍໃຊ້ແມ່ນບໍ່? ແມ່ນ. ໃນເງິນເດືອນ 3 ລ້ານປາຍນີ້ ເວລາໄດ້ເງິນມານ້ອງແບ່ງຈັ່ງໃດ ແຍກຈັ່ງໃດ? ໃຫ້ແມ່ແດ່ ນ້ອງໃຊ້ນຳ. ໃຫ້ແມ່ຈັກແສນຈັກລ້ານ? ຄັນໄດ້ 3 ລ້ານກະໃຫ້ແມ່ສອງ ນ້ອງໃຊ້ໜຶ່ງ. ສະແດງວ່າເງິນເດືອນນີ້ມີໜ້ອຍມີຫຼາຍບໍ່? ແມ່ນ ມັນກະແລ້ວແຕ່ຜົນຜະລິດ ຜົນຜະລິດໄດ້ຫຼາຍກະໄດ້ຫຼາຍ. ໄດ້ຫຼາຍສູງສຸດນີ້ຈັກລ້ານ? 4 ລ້ານ 4 ລ້ານປາຍໆ. ໜ້ອຍສຸດເດ້ຊະ? ຄືໜ້ອຍສຸດກະສຸດ 3 ລ້ານ 3 ລ້ານ. ອໍ ໂດຍ ແຕ່ວ່າອາດຈະບໍ່ໄດ້ທຸກເດືອນບໍ່ 4 ລ້ານນີ້? ແມ່ນ ເປັນບາງເດືອນ. ກໍຖືວ່າສົມມຸດວ່າໄດ້ 3 ລ້ານນີ້ກໍຄົນເຄິ່ງກັບແມ່ເລີຍ. ໂດຍ. ໂດຍ ຄືນ້ອງນີ້ກໍຫາເງິນດ້ວຍຕົວເອງເນາະ? ແມ່ນ. ຫາເງິນໃຊ້ເອງທຸກມື້ນີ້ ແລ້ວກໍຖ້າວ່າໄດ້ຫຼາຍແດ່ກໍຍື່ນພໍ່ຍື່ນແມ່ນຳເນາະ? ໂດຍ. ປັດຈຸບັນນີ້ຢູ່ໃນເຮືອນໃນຊານນ້ອງນີ້ ຢູ່ນຳກັນທັງເບິດນະຈັກຄົນຕອນນີ້? ຕອນນີ້ຫາ ມີສາມຄົນ. ມີໃຜແດ່? ມີພໍ່ ມີແມ່ ແລ້ວກໍມີນ້ອງ. ໂອ້ ລູກສາວດຽວບໍ່? ແມ່ນ. ລູກສາວດຽວນີ້ ຖ້າວ່າສະຫຼະໂສດນີ້ ໄປຢູ່ນຳສາມີໄດ້ບໍ່? ບໍ່ ເພາະວ່າບໍ່ມີຄົນຢູ່ນຳພໍ່ແມ່. ແນ່ນອນຕ້ອງໄດ້ມາຢູ່ນຳເນາະ? ໂດຍ. ແຕ່ວ່າໃນການທີ່ເອົາສາມີມາຢູ່ນຳນີ້ຈັ່ງໃດ ເຮືອນຊານບ່ອນຢູ່ບ່ອນເຊົ່ານີ້ ຖືວ່າມີຮຽບຮ້ອຍບໍ່ ຫຼືວ່າແນວໃດ? ມີ. ຖືວ່າມາແລ້ວບໍ່ຕ້ອງສ້າງແມ່ນບໍ່? ແມ່ນ. ຫຼືວ່າຖ້າເພິ່ນຢາກຕົບຢາກແຕ່ງນີ້ກະໄດ້? ໄດ້. ເນາະ? ໂດຍ. ສຳລັບຜູ້ບາງຄົນບໍ່ຢາກເສຍງົບໃນສ່ວນນີ້ ຢາກເອົາງົບໄປສ້າງສ່ວນອື່ນກະໄດ້ຄືກັນເນາະ? ໂດຍ. ໂດຍ ແລ້ວພໍ່ກັບແມ່ນີ້ເພິ່ນໄດ້ເຮັດປະກອບອາຊີບຫຍັງ? ແມ່ເຮັດງານຢາສູບ ພໍ່ເຮັດງານເຫຼັກ. ໂອ້ ແມ່ກໍເຮັດງານຢາສູບເໝືອນກັນ? ໂດຍ. ແຕ່ພໍ່ເປັນງານເຫຼັກ? ໂດຍ. ໂອ້ ກໍຖືວ່າພໍ່ແລະແມ່ຫຼືລູກນີ້ກະ ຕ່າງຝ່າຍກໍໄດ້ກິນເງິນເດືອນເນາະ? ໂດຍ. ເຮັດໄຮ່ເຮັດນາບໍ່ຊະແຕ່ລະປີ? ເຮັດ. ຊ່ວງເຮັດນານີ້ຈັ່ງໃດ ໄດ້ໂຈະງານບໍ່? ບໍ່ ຖ້າແຕ່ເວລາພັກວຽກ. ພັກແບບໃດ ພັກວຽກນີ້? ພັກວຽກວັນທິດ ຖ້າເຮັດແຕ່ວັນທິດມື້ດຽວ. ມື້ດຽວ? ໂດຍ. ຖືວ່າທິດໜຶ່ງໄດ້ດຳນາມື້ດຽວ? ແມ່ນ. ນາຫຼາຍບໍ່? ກະບໍ່ຫຼາຍ ເພາະວ່າແຍກກັນເຮັດກັບປູ່. ໂອ້. ແຍກກັນເຮັດກັບປູ່. ກຸ້ມກິນບໍ່ເຂົ້າແຕ່ລະປີ? ກຸ້ມ. ຖືວ່າກຸ້ມເນາະ? ໂດຍ. ເພາະວ່າຢູ່ນຳກັນສາມຄົນ ປີໜຶ່ງໄດ້ເຂົ້າຫຼາຍປານໃດ? ປະມານ 50 ປາຍ ເພາະວ່າມີນາ 25 ໄຮ່. 50 ປາຍສອບ ກໍຖືວ່າກຸ້ມເນາະ ສາມຄົນ. ໂດຍ. ໂດຍ ແຕ່ເລື່ອງສະຫຼະໂສດນີ້ກໍທາງພໍ່ທາງແມ່ເພິ່ນກໍເຫັນດີນຳບໍ່? ເຫັນ. ເພິ່ນກໍຢາກໄດ້ລູກເຂີຍເນາະ? ແມ່ນ. ຄືນ້ອງເອງກໍພ້ອມຢູ່ແລ້ວເນາະ? ໂດຍ. ໂດຍ ໃນເລື່ອງການທີ່ຈະ ເລືອກເນື້ອຄູ່ເນາະ ສຳລັບນ້ອງນີ້ຊິເລືອກຄົນແບບໃດ ນິໄສແບບໃດແດ່? ແບບໃດກໍໄດ້ ຂໍແຕ່ນິໄສດີ ຊັບພອດເຮົາໄດ້ ພໍ່ແມ່ເຮົາ ແລະກໍຮັກເຮົານຳ. ຄືຕາມນີ້ເນາະ. ໂດຍ. ເລື່ອງໜ້າຕົງໜ້າຕາເພິ່ນເດ້ຊະ? ບໍ່ກ່ຽວ. ບໍ່ກ່ຽວເນາະ. ໂດຍ. ສຳຄັນຄືຢູ່ທີ່ວ່ານິໄສ ການກະທຳເນາະ. ໂດຍ. ການກະທຳ ແລະ ຄວາມຮັກແພງທີ່ມີໃຫ້ຕົວນ້ອງ ແລະກະຄອບຄົວນ້ອງເນາະ. ໂດຍ. ໂດຍ ຄືເພິ່ນ ສົມມຸດວ່າເພິ່ນມາຢູ່ນຳນ້ອງ ແຕ່ວ່າເພິ່ນນີ້ເອົາລູກເພິ່ນມາຢູ່ນຳນີ້ເດ້ຊະ? ກໍໄດ້ຄືກັນ. ຕົວນ້ອງນີ້ຊິແພງລູກເພິ່ນຢູ່ບໍ່? ເອົ້າ. ແພງ ເພາະວ່ານ້ອງເປັນຄົນມັກແພງເດັກນ້ອຍ. ມັກແພງເດັກນ້ອຍບໍ່? ໂດຍ. ສຳລັບຜູ້ໃຫຍ່ ຍົກຕົວຢ່າງມາສັກອາຍຸສັກ 10 ປາຍປີບໍ່ ຫຼືອາດຈະລຸ້ນລາວຄາວດຽວກັບນ້ອງອະ? ກໍບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ມັນຊິປັບປຸງເຂົ້າຫາກັນໄດ້ບໍ່ ສຳລັບຕົວນ້ອງອະ? ນ້ອງມີຈັ່ງໃດ? ແຕ່ວ່ານ້ອງນີ້ໄດ້ ແຕ່ບໍ່ຮູ້ວ່າເຂົາອາດຊິໄດ້ຫຼືບໍ່. ໂອ້ ໂດຍ ບັນຫາຄືຢາກຖາມທາງນ້ອງກ່ອນ ຄືນ້ອງນີ້ບໍ່ມີບັນຫາເນາະ? ໂດຍ. ບັນຫາທີ່ວ່າຜູ້ທີ່ເປັນລູກສາວ ຫຼືວ່າລູກຊາຍເພິ່ນນີ້ຊິປັບປຸງເຂົ້າຫາໄດ້ຫຼືບໍ່ເນາະ? ໂດຍ. ໂດຍ ກໍບໍ່ແນ່ ຄືວ່າທາງນ້ອງເອງກໍຈຳກັດອາຍຸໄວ້ຫຼາຍເນາະ. ໂດຍ. ຫຼັກໆແນ່ນອນເພິ່ນກໍຕ້ອງມີລູກ ຫຼືວ່າຖ້າໂຊກດີໄປກໍລູກເພິ່ນໃຫຍ່ ຫຼືວ່າລູກເພິ່ນສ້າງຄອບຄົວແລ້ວເນາະ ເພິ່ນອາດຈະມາ ໂດຍ ແຕ່ເພິ່ນຜູ້ດຽວ. ຄືນ້ອງມັກອາຍຸຫຼາຍແບບຊີ້ ຖ້າວ່າອະນາຄົດແບບເພິ່ນເຖົ້າຫຼາຍ ແລ້ວເພິ່ນແບບວ່າແບບຢູ່ນຳກັນຫຼາຍປີເນາະ. ໂດຍ. ແຕ່ວ່າເພິ່ນໄປມາບໍ່ໄດ້ ນ້ອງກໍຊິດູແລບໍ່ ຫຼືວ່າຈັ່ງໃດ? ດູແລ. ບໍ່ຖິ້ມບໍ່ປະເພິ່ນຕິ? ແມ່ນ. ເຖິງວ່າເພິ່ນຊິໄປບໍ່ໄດ້ ກິນເຂົ້າບໍ່ໄດ້ນີ້ກໍ ນ້ອງກໍພ້ອມທີ່ຈະປ້ອນເຂົ້າປ້ອນນ້ຳແມ່ນບໍ່? ໂດຍ. ເພາະວ່າອະນາຄົດນີ້ມັນຕ້ອງຄິດໄວ້ວ່າຊັ້ນຊະເນາະ. ແມ່ນ. ອາຍຸຫຼາຍເນາະ. ໂດຍ. ນັ້ນແຫຼະ ແຕ່ວ່ານ້ອງນີ້ກໍຢືນຢັນວ່າຊິດູແລເນາະ. ໂດຍ. ດ້ວຍຄວາມທີ່ວ່ານ້ອງເອງກໍມັກຄົນອາຍຸຫຼາຍຢູ່ແລ້ວແມ່ນບໍ່? ແມ່ນ ມັກຄົນອາຍຸໃຫຍ່ກວ່າ. ຢ່າງເຊັ່ນ ຍົກຕົວຢ່າງມາສັກ 30 ປີນີ້ ເອົ້າ 30 ຂຶ້ນໄປນີ້ໄດ້ບໍ່? ໄດ້. ໄດ້ຢູ່. ໄດ້. ຖ້າຫຼຸດລົງມາແບບ 20 ນີ້ຄືບໍ່ໄດ້ບໍ່? ປະມານ 20 ຂຶ້ນກໍໄດ້ຢູ່. 25 25. ແຕ່ວ່າມັກລຸ້ນນ້ອງ ແຕ່ວ່າມັກລຸ້ນນ້ອງກັບລຸ້ນດຽວກັນ ມັກລຸ້ນອ້າຍ ມັກຄົນອາຍຸໃຫຍ່ກວ່າ. ລຸ້ນນ້ອງ ລຸ້ນລາວຄາວດຽວກັນນີ້ຄືບໍ່ມັກເນາະ. ແມ່ນ. ແຕ່ຖ້າວ່າລຸ້ນໃຫຍ່ຂຶ້ນໄປຫຼາຍກວ່າເຮົາແບບ 2 ປີ 3 ປີນີ້ກໍຖືວ່າໄດ້ເນາະ. ໄດ້ ໂດຍ. ເລື່ອງໜ້າຕົງໜ້າຕານີ້ບໍ່ກ່ຽວຢູ່ແລ້ວເນາະ. ໂດຍ. ສຳຄັນຢູ່ທີ່ວ່ານິໄສຫັ້ນລະທຸກຄົນເນາະ. ຄິດໄວ້ຢູ່ບໍ່ ແບບວ່າຖ້າວ່າຢາກໄດ້ສາມີນີ້ ເພິ່ນຕ້ອງເຮັດງານນັ້ນເຮັດງານນີ້ຫັ້ນນະ ນ້ອງຄິດໄວ້ຢູ່ບໍ່ ຫຼືວ່າເຮັດງານຫຍັງກໍໄດ້ບໍ່? ເຮັດງານຫຍັງກໍໄດ້. ເຮັດງານຫຍັງກໍໄດ້. ໂດຍ. ຢ້ານວ່າຄືບາງຄົນ ຍົກຕົວຢ່າງມາ ບາງຄົນເພິ່ນ ໂອ້ ມັກຜູ້ບ່າວທະຫານ ມັກຜູ້ບ່າວພະນັກງານຈັ່ງຊີ້ຫັ້ນນະ ບາງຄົນ ຄືນ້ອງນີ້ແນວໃດກໍໄດ້ເນາະ. ໂດຍ. ສົມມຸດວ່າເພິ່ນນີ້ມີຄວາມຈິງໃຈຕໍ່ນ້ອງ ແຕ່ວ່າຖານະເພິ່ນຄ່ອນຂ້າງບໍ່ດີເດ້ຊະ? ກະລົມນຳຢູ່. ລົມກັນໄປແມ່ນບໍ່? ໂດຍ ລົມກັນໄປ. ລົມກັນໄປວ່າເພິ່ນ ເຖິງເພິ່ນຊິບໍ່ດີ ແຕ່ເພິ່ນອາດຈະມີດີຢ່າງອື່ນເນາະ. ໂດຍ. ໜຶ່ງນີ້ຄືນິໄສດີ ເປັນຄົນດຸ ຄົນຂະຫຍັນ ດຸຫາດຸສ້າງນີ້ກະ ຮັບໄດ້ ກະຖືວ່າໂອເຄແລ້ວຊັ້ນນີ້ເນາະ. ໂດຍ. ໂດຍ ແຕ່ຖ້າໃນກໍລະນີທີ່ນ້ອງເອົາມາເປີດໃນມື້ນີ້ ແລ້ວເພິ່ນເຫັນນ້ອງ ແລ້ວເພິ່ນຢາກມາຫານ້ອງນີ້ເດ້ຊະ? ມາຫາໄດ້. ມາຫາໄດ້ ແຕ່ກໍຕ້ອງນັດກ່ອນ ເພາະວ່າຢ້ານນ້ອງບໍ່ມີເວລາ ນ້ອງເຮັດວຽກ. ເວົ້າໃຫ້ເລີຍເນາະ ຢ່າງໜ້ອຍກໍໄດ້ລົມກັນປະມານສັກອາທິດໜຶ່ງເນາະ. ໂດຍ. ອາທິດໜຶ່ງ ແບບວ່າລົມແບບວ່າແບບຢາກຈິງຢາກຈັງກັນ ແລ້ວກໍມາຫາກັນເນາະ. ໂດຍ. ມາເບິ່ງວ່າປັດຈຸບັນນີ້ນ້ອງນີ້ໄດ້ຢູ່ກັບພໍ່ກັບແມ່ເປັນແນວໃດເນາະ. ໂດຍ. ບ້ານຊານເຮືອນແປ້ນເປັນແນວໃດເນາະ. ໂດຍ. ມາເບິ່ງຕົວຈິງ ຖ້າວ່າມາເບິ່ງໂອເຄ ກະສື່ສານຕໍ່ເນາະ. ໂດຍ. ຊິຄົບຫາເປັນຊູ້ເປັນແຟນບໍ່ ຫຼືວ່າຊິມາໝັ້ນມາໝາຍມາຂໍ ກະຂຶ້ນຢູ່ກັບຕົວນ້ອງແລະເພິ່ນບາດນີ້. ໂດຍ. ເນາະ. ໂດຍ. ຖ້ານ້ອງໄດ້ເນື້ອຄູ່ທີ່ວ່າມີອາຍຸຫຼາຍນີ້ນະ ທັງພໍ່ທັງແມ່ເພິ່ນກໍເຫັນດີນຳບໍ່? ເຫັນດີນຳ. ຕອນນີ້ພໍ່ແມ່ອາຍຸຫຼາຍປານໃດຕອນນີ້? ແມ່ອາຍຸ 45 ພໍ່ອາຍຸ 47. ແຕ່ເພິ່ນໄດ້ລູກເຂີຍອາຍຸ 50 ປີນີ້ ເພິ່ນຊິວ່າຫຍັງບໍ່? ເພິ່ນກໍຮັບໄດ້ ເພາະວ່າເພິ່ນບອກໃຫ້ເອົາອາຍຸແກ່ກວ່າ. ໜຶ່ງນີ້ແມ່ນີ້ຕ້ອງການຢາກໄດ້ລູກເຂີຍທີ່ວ່າອາຍຸຫຼາຍຢູ່ແລ້ວເນາະ. ໂດຍ. ແລະສອງມາຕອນນີ້ກໍພ້ອມທີ່ຈະມີຢູ່ແລ້ວເນາະ. ໂດຍ. ຮັບໄດ້ເນາະ ຄົນອາຍຸຫຼາຍກໍ ຮັບໄດ້. ບໍ່ໄດ້ຖືກບັງຄັບລະຫວາ? ບໍ່. ຢ້ານວ່າພໍ່ກັບແມ່ບັງຄັບໃຫ້ຄົນມັກອາຍຸໜ້ອຍອາຍຸຫຼາຍຊິບໍ່ແມ່ນເນາະ ຄືນ້ອງກໍເຕັມໃຈຄືກັນເນາະ. ໂດຍ. ບໍ່ແມ່ນດອກ ຖ້າວ່າຖືກບັງຄັບນີ້ມັນຊິຢູ່ນຳກັນໄດ້ບໍ່ດົນ. ແມ່ນ. ແຕ່ຖ້າວ່ານ້ອງເຕັມໃຈນີ້ ມັນຊິຢູ່ນຳກັນຍາວນານເນາະ. ໂດຍ. ແຕ່ຖ້າໃນກໍລະນີທີ່ວ່າ ໂອ້ ນ້ອງກະຜູ້ຈົບຜູ້ງາມ ແຕ່ວ່າເພິ່ນຢາກມາຫາ ແຕ່ເພິ່ນກໍບໍ່ຄ່ອຍມີເວລາ ແຕ່ຢາກໃຫ້ນ້ອງນີ້ໄປຫາເພິ່ນ ເອົ້າ ນ້ອງ ນ້ອງຊິວ່າແນວໃດ? ໄປໄດ້ ຖ້ານ້ອງມີເວລາ ຖ້ານ້ອງບໍ່ຄາວຽກ ນ້ອງກໍໄປໄດ້. ກໍຖືວ່າຢືນຢັນວ່າໄປໄດ້ເນາະ. ໂດຍ. ແຕ່ກໍເບິ່ງຕາມຈັງຫວະ ຕາມເວລາເນາະ. ໂດຍ. ຄືນ້ອງກໍໜຶ່ງມາກໍເປັນຄົນ ເປັນພະນັກງານເນາະ. ໂດຍ. ເປັນສາວໂຮງງານວ່າຊັ້ນຊະ. ໄປວຽກງານຈັກໂມງແຕ່ລະມື້? ໄປວຽກ 7 ໂມງເຄິ່ງ. ເວລາເລີກ? ເລີກ 3 ໂມງເຄິ່ງ. ທຸກໆມື້ເລີຍບໍ່? ແມ່ນ. ບໍ່ມີໂອທີຫຍັງບໍ່? ບໍ່ ມີແຕ່ເຮັດກະກາງຄືນ ທິດໜຶ່ງ ເຮັດກະກາງຄືນສະຫຼັບກັນ. ໄປມາຈັ່ງໃດໂຮງງານນີ້? ໄປເອງ ມາເອງ. ກິນຢູ່? ກິນຢູ່ເອງ. ໂອ້ ບໍ່ໜ້າເນາະ ຈັ່ງວ່າເງິນບໍ່ພໍຈ່າຍ ໜຶ່ງມາມັນ ໃນເງິນສ່ວນທີ່ 3 ລ້ານນີ້ ໄປແຕ່ລະມື້ເຮົາກໍຕ້ອງໄດ້ຊື້ໄດ້ຈ່າຍເນາະ. ໂດຍ ໃຊ້ຈ່າຍຫຼາຍ ພາລະຫຼາຍ. ໄປໂຮງງານນີ້ ໄປຊື້ແນວກິນຢູ່ພຸ້ນບໍ່ ຫຼືວ່າເຮັດໄປຈາກເຮືອນ? ເຮັດໄປແຕ່ເຮືອນເລີຍ. ເພາະວ່າມັນບໍ່ມີຮ້ານຄ້າ. ໂອ້ ເຮັດກິນແຕ່ລະມື້ໃຜເຮັດ ພໍ່ ແມ່ ຫຼືນ້ອງ? ແມ່. ແມ່. ໂດຍ. ຕົວນ້ອງເອງເດ້ຊະ? ຕົວນ້ອງເອງກະລຸກມາອາບນ້ຳ ແຕ່ງເຄື່ອງ ຖາມແມ່. ແຕ່ວ່າເຮັດກິນເປັນບໍ່? ເປັນ. ແຕ່ວ່າເຮັດ ບໍ່ເຮັດຊື່ໆ? ເຮັດຢູ່ ບາງມື້ກໍເຮັດ ແຕ່ວ່າຕອນເຊົ້ານະນ້ອງບໍ່ໃຫ້ແມ່ເຮັດ ແຕ່ຕອນແລງໃຫ້ນ້ອງເຮັດ. ໂດຍ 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 ກໍຖືວ່າແບບປ່ຽນກະກັນ ຫຼືວ່າ ແມ່ນ. ຕາມແບບວ່າແມ່ວ່າງລູກວ່າງຈັ່ງຊີ້ເນາະ. ໂດຍ. ໂດຍ ໂດຍ ແຕ່ລະມື້ກໍຊ້ອນລົດໄປກັບແມ່? ແມ່ນ ໄປກັບແມ່. ໂດຍ ໂດຍ ກໍຖືວ່າເນາະທຸກຄົນເນາະ ເພິ່ນ ຖ້າວ່າໃນການໂອ້ລົມນີ້ ນ້ອງສະດວກສຸດໃນຊ່ວງໃດນີ້? ຊ່ວງຕອນແລງເລີກວຽກ. ເລີກງານໄປເນາະ. ໂດຍ ເພາະວ່າຕອນທ່ຽງນ້ອງກິນເຂົ້າ 30 ນາທີກໍເຮັດວຽກເລີຍ. ໂອ້ ພັກ 30 ນາທີ. ກໍຖືວ່າພັກ 30 ນາທີປຶບ ແລ້ວກໍເຮັດຈົນເທົ່າເລີກເລີຍ. ແມ່ນ. ໂອ້ ຢືນບໍ່ ຫຼືວ່າແນວໃດ? ນັ່ງປາດ ນັ່ງປາດຢາ. ປາດຢາໃສ່ເຄື່ອງຈັກ. ໂດຍ ໂດຍ ກໍຖືວ່າຍັງດີທີ່ວ່າຍັງໄດ້ນັ່ງເນາະ. ໂດຍ. ຢ້ານວ່າຢືນຄືໂຮງງານອີ່ຫຍັງເຂົາເຮັດງານ ຕອນແລກໆ ເຂົາເຈົ້າກໍໃຫ້ຢືນ. ອໍ. ແບບພະນັກງານເຂົາເຈົ້າສະເໜີໃຫ້ຫົວໜ້າຊື້ຕັ່ງມາ ເຂົາເຈົ້າກໍຊື້ຕັ່ງມາໃຫ້ນັ່ງ. ແມ່ນລະ ຢືນໃຫ້ໝົດມື້ເນາະ. ແມ່ນ. ໂດຍ ໂດຍ ກໍຖືວ່າເຮັດງານມານີ້ຖືວ່າໄດ້ 2 ເດືອນແລ້ວ. ໂດຍ. ຖືວ່າເດືອນນີ້ຊິເປັນເດືອນທີ 3 ແມ່ນບໍ່? ແມ່ນ. ກະວ່າຊິຢູ່ໄດ້ດົນບໍ່ງານນີ້? ຈົນກວ່າແບບຢາເບິດ ຢາເບິດເມື່ອໃດກໍບໍ່ມີງານເຮັດເລີຍ ເພາະວ່າເຮັດຊົ່ວຄາວ. ນ້ອງເຄີຍໄປໄທບໍ່? ເຄີຍໄປ. ເຄີຍໄປເຮັດງານບໍ່? ແມ່ນ. ໄປນຳບັດຫຼືໄປນຳຫຍັງ? ໄປນຳບັດ. ປັດຈຸບັນນີ້ບັດຍັງໃຊ້ໄດ້ບໍ່? ໃຊ້ໄດ້ ເພາະວ່ານ້ອງຫາກໍເຮັດ. ໂອ້ ຖ້າມີງານຢູ່ຝັ່ງໄທນີ້ຢາກໄປເຮັດບໍ່? ໄປນ້ອງ ແຕ່ມັນບໍ່ມີງານ ນ້ອງຖ້າງານ. ປັດຈຸບັນນີ້ຖ້າມີງານນີ້ໄປແມ່ນບໍ່? ໄປ. ຫຼັກໆໃນໃຈມັກເຮັດງານຫຍັງຢູ່ຝັ່ງໄທ? ຮ້ານອາຫານ. ຮ້ານອາຫານ. ໂດຍ. ຢາກເປັນເດັກເສີບ ຫຼືວ່າເປັນ ເປັນເດັກເສີບ. ເປັນເດັກເສີບ. ໂດຍ. ເປັນຮ້ານກ໋ວຍຕຽວ ຮ້ານຕາມສັ່ງຫຍັງໄດ້ເບິດບໍ່? ໄດ້. ໂອ້ ບາງທີເນາະ ເພິ່ນ ໂດຍ ຢາກໄດ້ຄົນງານວ່າຊັ້ນຊະເນາະ. ໂດຍ. ກໍຄືຕິດຕໍ່ກັບນ້ອງໄດ້. ໂດຍ. ແມ່ນບໍ່? ນ້ອງມີຫຍັງທາງຕິດຕໍ່ໃຫ້ເພິ່ນ ຖ້າວ່າຢາກຕິດຕໍ່ກັບນ້ອງນີ້? ລາຍ. ມີແຕ່ລາຍຢ່າງດຽວບໍ່? ແມ່ນ. ເປັນເຟສ ເປັນເບີແອັບ ເບີຫຍັງນີ້ບໍ່ມີບໍ່? ບໍ່. ຖືວ່າຕິດຕໍ່ໄດ້ທາງລາຍຢ່າງດຽວ. ໂດຍ. ໂອ້ ໂດຍ ເນາະ ສຳລັບນາຍຈ້າງເນາະ ຜູ້ທີ່ວ່າຢາກໄດ້ພະນັກງານເປັນຄົນລາວເນາະ ຫຼືວ່າສຳລັບຄົນໜຸ່ມໂສດ ຢາກໄດ້ພັນລະຍາເປັນໜຸ່ມສາວລາວວ່າຊັ້ນຊະ ກໍລອງສຶກສາກັບນ້ອງເພິ່ນໄດ້. ນ້ອງເພິ່ນກໍພ້ອມທີ່ຈະສ້າງຄອບຄົວເນາະ. ໂດຍ. ຖ້າເຈີຄົນທີ່ວ່າມີຄວາມພ້ອມ ຮັກຈິງຫວັງແຕ່ງ ເອົາວ່າງ່າຍໆກັນເນາະ. ໂດຍ. ມີຄວາມຈິງໃຈ ນ້ອງເພິ່ນກໍຍິນດີ. ຖ້າວ່າບໍ່ໝັ້ນໃຈວ່ານ້ອງເພິ່ນນີ້ຊິເປັນແບບໃດ ຄົນແບບໃດ ກໍມາເບິ່ງມາຫາຢູ່ເຮືອນຢູ່ຊານໄດ້ເນາະ. ໂດຍ. ຫຼືກໍລະນີຢາກໃຫ້ນ້ອງເພິ່ນໄປຫາ ກໍນັດໃຫ້ນ້ອງເພິ່ນ ມື້ວ່າງນ້ອງເພິ່ນເນາະ. ນ້ອງເພິ່ນກະໄປໄດ້ຢູ່ທຸກຄົນ. ໂດຍ ກະມື້ນີ້ກະຖືວ່າບໍ່ມີຫຍັງຫຼາຍທຸກຄົນເນາະ ກະຊິເອົາສ່ຳນີ້ກ່ອນ. ກະມາເປີດໃຈໃຫ້ນ້ອງເພິ່ນ ນ້ອງເພິ່ນກະຢາກໄດ້ສາມີ ຢາກສ້າງຄອບຄົວຫັ້ນແຫຼະ ບໍ່ວ່າຊິເປັນໜຸ່ມໄທໜຸ່ມລາວ ທາງໃກ້ທາງໄກ ນ້ອງເພິ່ນກະຍິນດີເປີດໃຈຮັບຄຸຍເນາະ. ໂດຍ. ເລື່ອງອະນາຄົດຊິເປັນອ້າຍເປັນນ້ອງເປັນຜົວເມຍຫຍັງກັນກະເປັນເລື່ອງຂອງອະນາຄົດແລ້ວເນາະ. ໂດຍ. ມື້ນີ້ກະຊິເອົາສ່ຳນີ້ກ່ອນເນາະທຸກຄົນເນາະ. ໂດຍ ໂດຍ ສະບາຍດີ.